ສະບາຍດີ ນີ້ກໍຄືຄລິບໜຶ່ງ ເປັນຄລິບທີ່ວ່າ ໜຶ່ງໃນຄວາມຝັນທີ່ວ່າຢາກມາເນາະ ຢາກມານີ້ ຮໍລີວູດແຫ່ງນີ້ເນາະ. ຫຼາຍຄົນກໍ ໂອ້ ຄົນທົ່ວໂລກນີ້ມາຈຸ້ມຢູ່ນີ້ ຂະໜາດວ່າປານຕະມົດຕະປວກນະພີ່ນ້ອງ. ສາວຍັງກໍຢາກມານີ້ຫຼາຍປີແລ້ວ ກໍເລາະມາຫຼາຍລັດ ແຕ່ວ່າຢູ່ນີ້ລັດຄາລິຟໍເນຍແທ້ໆ ຢູ່ໄກຕົວເອງແທ້ໆ ຍັງບໍ່ມີເວລາ ຫຼືວ່າບໍ່ມີໂອກາດໄດ້ມາເນາະ. ມັນກໍມີຫຼາຍແນວຄວາມຫຍຸ້ງຍາກຫັ້ນແຫຼະ. ສາວຍັງກໍມາປະມານ ເລາະມາປະມານ 17 ລັດ ແຕ່ກໍຍັງບໍ່ໄດ້ມາບ່ອນນີ້ຈັກເທື່ອ. ວ່າຊິມາ ຊິມາ ກໍມາຮອດ ເກີໆມາ ແຕ່ສຸດທ້າຍກໍມາບໍ່ຮອດ. ກ່ອນຊິມາທີ່ນີ້ໄດ້ ມັນຕ້ອງໄດ້ມາແຕ່ເຊົ້າໆນະພີ່ນ້ອງ ຕອນຈະເຂົ້າມານີ້ມັນຈັ່ງມີເວລາເລາະເຕັມທີ່ຫັ້ນນະ. ສະນັ້ນເຮົາກໍກຽມມາຮອດແລ້ວເດີ. ຢູ່ທີ່ນີ້ກໍຄືແບບວ່າລັດຄາລິຟໍເນຍເນາະ ຮໍລີວູດໂຕນີ້ນີ້ຄືວ່າຢູ່ທີ່ລັດ ຢູ່ລອສແອງເຈລິສນັ້ນເອງ. ທີນີ້ໃນທີ່ສຸດກໍມາຮອດແລ້ວເດີ ມາຮອດແທ້ຮອດວ່າແລ້ວ. ກ່ອນຊິວ່າ ໂອ້ຍ ຄືວ່າບໍ່ໄດ້ມາຈັກເທື່ອ ຢູ່ນີ້ຂະໜາດເກືອບ 10 ປີແລ້ວ ກໍຍັງບໍ່ໄດ້ມາ. ມັນກໍບໍ່ໄດ້ໄກ ອອກຈາກເຮືອນສາວຍັງມາປະມານ 6 ຊົ່ວໂມງປາຍເນາະພີ່ນ້ອງ. ແວະນັ້ນແວະນີ້ ສະຕື່ມກໍປະມານເປັນ 7 ຊົ່ວໂມງປາຍພຸ້ນແຫຼະພີ່ນ້ອງ. ຄັນວ່າຕັ້ງໃຈມາແທ້ໆຫັ້ນນະ ມາແຕ່ເຮືອນຫັ້ນນະ. ກ່ອນຊິມານີ້ເຮົາກໍຈະມາພາກຄິງກ່ອນເນາະ. ພາກຄິງນີ້ກໍ ໂອ້ຍ ພີ່ນ້ອງ ມັນຕ່ຳສຸດກໍແມ່ນ 40 ດອນເນາະ ໂຕແພງສຸດກໍແມ່ນ 90 ດອນນັ້ນເອງ. ຫຼັງຈາກນັ້ນເຮົາກໍໄດ້ໄປພາກລົດຂຶ້ນມາ ແລ້ວເຮົາກໍຈະມາຊອກໂຊນທີ່ເຮົາພາກລົດຫັ້ນແຫຼະ. ຖ້າວ່າປີແພງມັນກໍຈະໄດ້ຈອດຢູ່ເກີໆ ຈະບໍ່ໄດ້ຍ່າງໄກຫັ້ນນະ. ໂຕປີຖືກກໍຈະໄດ້ຍ່າງໄກໜ້ອຍໜຶ່ງ ກໍຢູ່ຊັ້ນເທິງດາດຟ້າພຸ້ນແຫຼະ ກວ່າຊິລົງມາຊັ້ນລຸ່ມເນາະ. ມັນກໍຫຼາຍຊັ້ນຫັ້ນແຫຼະ ພາກລົດກໍຊິປະມານນີ້ພີ່ນ້ອງ. ເຂົ້າມາແລ້ວເຮົາກໍຊິ ມັນກໍຈະ ເຂົາກວດໝົດຫັ້ນແຫຼະພີ່ນ້ອງ ເຂົາຈະສະແກນເວດ ເຮົາກໍບໍ່ໄດ້ເອົາ ລືມມາດອກ ເຮົາກໍບໍ່ໄດ້ເອົາແນວຢູ່ແນວກິນມາ ຄັນເອົາມາກໍຮູ້ວ່າເອົາເຂົ້າມາບໍ່ໄດ້ເດີພີ່ນ້ອງເດີ. ເພິ່ນຈະກວດເວດ ເພິ່ນກໍຈະມີແນວຕ້ອງຫ້າມເພິ່ນນະ ແຕ່ວ່າສ່ວນໃຫຍ່ກໍບໍ່ໄດ້ມີເລີຍມາ ມີແຕ່ກະເປົາ ແລ້ວກໍເຄື່ອງເມກອັບໜ້ອຍໜຶ່ງຢູ່ໃນກະເປົາເທົ່ານັ້ນ. ຫຼັງຈາກນັ້ນກໍເຂົ້າມາແລ້ວ ຜູ້ຄົນກໍກຳລັງຫຼັ່ງໄຫຼກັນເຂົ້າມາໄດ໋ນີ້ນະ. ຕອນນີ້ສາວຍັງມາຮອດນີ້ກໍປະມານຢູ່ 11 ໂມງເຊົ້ານີ້ແຫຼະ. ຕອນເຊົ້ານີ້ຂະໜາດວ່າຕັ້ງໃຈມາເຊົ້າໄດ໋ ກໍຍັງມາຮອດສາຍຢູ່ຄືເກົ່າ ເພາະວ່າອອກມາຈາກນອນຢູ່ອີກເມືອງໜຶ່ງອີກຫັ້ນນະ ແລ້ວຮຸ່ງມື້ຕໍ່ມາແລ້ວກໍມານີ້ເລີຍຊີ້ຫັ້ນນະ. ຕັ້ງໃຈຕັ້ງຕຸດຕັ້ງຈໍມາແຕ່ເຊົ້າໄດ໋ ກໍຍັງສາຍຢູ່ ເພາະວ່າເມື່ອຍ ກໍເລີຍຕື່ນສາຍໜ້ອຍໜຶ່ງນີ້ນະເນາະ. ແລ້ວກໍເຂົ້າມາຮອດ ຫຼັງຈາກນັ້ນເຮົາກໍຊິເລາະມາເພື່ອກຽມຊື້ປີ້ ເພາະວ່າໂຕນີ້ມັນເປັນທາງໜ້າຂອງມັນຊື່ໆເນາະ ຍັງບໍ່ທັນຮອດບ່ອນຊື້ປີ້ເທື່ອ ຊິເຂົ້າບ່ອນສະຕູດິໂອແທ້ໆມັນຫັ້ນນະ ບ່ອນທີ່ທ່ຽວຊົມແທ້ໆ. ອັນທາງໜ້ານີ້ກໍຈະເປັນບ່ອນເຂົາຂາຍເຄື່ອງຂາຍຂອງ ຊຳລວຍຂອງທີ່ວ່າແບບເປັນທີ່ລະນຶກອະເລີຫັ້ນແຫຼະເນາະ. ກໍຈັກກະຕໍກາຕູນອະເລີ ຢູ່ແນວໜັງຮໍລີວູດຫັ້ນແຫຼະ ໜັງຫຼັງໆ ໜັງທີ່ວ່າໄດ້ຮັບລາງວັນອີ່ຫຍັງປະມານນີ້ຫັ້ນນະເນາະ. ເຂົາຈະໂຊຢູ່ນີ້ ນາງຝົນກໍຖືກເຈີແຫຼະ ແຕ່ວ່ານາງຝົນກໍເຄີຍມາເທື່ອໜຶ່ງແລ້ວ ແຕ່ຕອນຍັງນ້ອຍເນາະ ມາກັບອັນພວກເອື້ອຍຮັກ ແຕ່ວ່າສາວຍັງ ຕອນນັ້ນສາວຍັງກໍບໍ່ໄດ້ມາ ເພາະສາວຍັງບໍ່ຄ່ອຍແບບມີກະຈິດກະເຈີຢາກມາທ່ຽວຫັ້ນນະ ຕອນນັ້ນຫັ້ນນະ. ແຕ່ວ່າໂຊນນີ້ກໍສະດວກມາກໍມາໄດ້ ເປັນເທື່ອຄືວ່າຢູ່ຫຼາຍປີກໍຄືຈະບໍ່ມາຈັກເທື່ອ ຢູ່ກໍບໍ່ໄດ້ໄກປານໃດພີ່ນ້ອງ. ກ່ອນຊິມານີ້ໄດ້ມັນກໍບໍ່ແມ່ນ ມັນມີຄວາມຫຍຸ້ງຍາກຫຼາຍຢ່າງເນາະ ເຊັ່ນຕົວວ່າ ອັນໃດກໍແພງໝົດພີ່ນ້ອງ ປີ້ເຂົ້າກໍແພງ ແນວຢູ່ແນວກິນກໍແພງຫັ້ນເດ ຄ່າໂຮງແຮມບ້ານພັກອີ່ຫຍັງກໍແພງ ໂອ້ ເງິນໜ້ອຍກໍບໍ່ກ້າມາແລ້ວຊີ້ນະ. ອັນນີ້ສາວຍັງມາແນວນີ້ກໍຄືປະຢັດສຸດໆເລີຍລະພີ່ນ້ອງ ສາວຍັງກໍແຕ່ງກິນມາຈົນກຸ້ມ 7 ມື້ ເພື່ອປະຢັດເອົາເງິນມາໄວ້ຊື້ປີ້ ມາໄວ້ຊື້ແນວອື່ນທີ່ຈຳເປັນກວ່ານີ້ຊີ້ນະ ເຊັ່ນວ່າມາຈ່າຍຄ່າໂຮງແຮມບໍ ອັນນັ້ນອັນນີ້ ປະມານນີ້ເນາະ. ກໍຖືວ່າມາທ່ຽວແບບບໍ່ໄດ້ແບບລ່ຳລວຍອີ່ຫຍັງ ເຮົາກໍມາແບບສູ້ຊີວິດແບບນີ້ລະພີ່ນ້ອງ. ຖ້າໃຫ້ລ່ຳໃຫ້ລວຍນີ້ບໍ່ໄດ້ມາຈັກເທື່ອໄດ໋ພີ່ນ້ອງ. ນີ້ແຫຼະ ເຮັດແນວຢູ່ແນວກິນມາ ຕຳແຈ່ວມາ ກໍປະຢັດໄປໜ້ອຍໜຶ່ງຊີ້ນະ. ປີນີ້ກໍຄືແບບວ່າ ປີໜຶ່ງຈະປະມານ 149 ຄົນໜຶ່ງ ປີທຳມະດາເດີພີ່ນ້ອງ ປີທຳມະດາໂຕນີ້ ຄືບໍ່ແມ່ນປີ VIP ຫັ້ນນະ. ດຽວນີ້ກໍກຳລັງເຂົ້າມາທາງໜ້າ ໂຕນີ້ທາງໜ້າມັນກໍຄືຈະເຂົ້າມາກໍຈະເປັນແບບນີ້ເດີພີ່ນ້ອງ ທີ່ພວກຄົນຫຼາຍໆຄົນຈະມາຖ່າຍຮູບຢູ່ນີ້ ກໍຄືຈະເປັນແບບເປັນໜ່ວຍໂລກ ຫຼືເປັນແບບນີ້ນະ. ບ່ອນນີ້ກໍງາມໆ ແຕ່ລະບ່ອນນະຈະມີເປັນອາຍນ້ຳເນາະ ຈະມີພັດລົມອາຍນ້ຳມັນພຸ້ງໆໆອອກມາເຊີໃຫ້ເຮົາຕະຫຼອດ ເພາະວ່າເພື່ອວ່າອາກາດຮ້ອນນະພີ່ນ້ອງ ອາກາດຮ້ອນມັນກໍຈະໄດ້ແບບສົດຊື່ນຂຶ້ນ ຈະບໍ່ໄດ້ເໜື່ອຍລຳບາກອີ່ຫຍັງຫຼາຍ ເພາະວ່າຢູ່ນີ້ມັນຄົນຫຼາຍໂພດ ແລ້ວກໍອາກາດຮ້ອນນີ້ ເຂົາເຈົ້າກໍຮູ້ດີຫັ້ນແຫຼະເນາະ ເພາະວ່າເຮົາເລາະໝົດມື້ນີ້ພີ່ນ້ອງ. ຄັນເຮົາບໍ່ມາແຕ່ເຊົ້າອີ່ຫຼີນະ ຄັນເຮົາຊື້ປີ້ທຳມະດານີ້ພີ່ນ້ອງ ເລາະສອງມື້ພຸ້ນຈັ່ງທົ່ວເດີ ເລາະແຕ່ເຊົ້າຮອດຄ່ຳແທ້ໆນະ ເຮົາຕ້ອງ ເຂົາເປີດປຶບ ເຮົາຕ້ອງເຂົ້າມາ ແລ້ວກະຈົນຮອດຄ່ຳ. ຄ່ຳນີ້ຄ່ຳແບບໃດ? ຄ່ຳແບບດຶກເລີຍແຫຼະພີ່ນ້ອງ 9 ໂມງ 9 ໂມງ ຫຼື 10 ໂມງພຸ້ນແຫຼະ ເພິ່ນປິດນັ້ນເນາະ ປະມານນັ້ນແຫຼະ ມັນຈັ່ງສອງມື້ພຸ້ນນະຈັ່ງທົ່ວນະ ສັນຍາຄິດວ່ານະ. ຄັນເຮົາເລາະຊ້າກໍບໍ່ທົ່ວຄືເກົ່າຫັ້ນແຫຼະ ສອງສາມມື້ພຸ້ນແຫຼະ. ຄືສັນຍາກໍແບບວ່າເລາະແບບທຳມະດາ ເລາະທຳມະດາ ເພາະສັນຍາກໍບໍ່ໄດ້ໄປທົ່ວ ສັນຍາໄປນີ້ບໍ່ຮອດ 10 ເປີເຊັນຊ້ຳ ປະມານ 10 ເປີເຊັນ ບໍ່ຮອດ 20 ເປີເຊັນຂອງບໍລິເວນທ່ອງທ່ຽວນີ້ນະ. ກ່ອນຊິເຂົ້າມານີ້ກໍຮອດບ່ອນຊື້ປີ້ແລ້ວເນາະ ໂຕນີ້ກໍເປັນບ່ອນຊື້ປີ້ ກໍຕ້ອງໄດ້ລຽນຄິວ. ໂຕທີ່ສັນຍາຖ່າຍແວບໆເມື່ອກີ້ກໍຄືເປັນທາງໜ້າ ທາງໜ້າໜ້ອຍໜຶ່ງເທົ່ານັ້ນເນາະ ເປັນໄຮໄລໜ້ອຍໜຶ່ງ. ຕອນນີ້ກໍຄືກຽມມາສອບຖາມວ່າ ເຂົາຕ້ອງຊື້ປີ້ໂຕນັ້ນໂຕນີ້ ເຮົາຈະເຂົ້າໄປແຖວໃດ ເຮົາຕ້ອງຖາມເຂົາ ເພາະວ່າສັນຍາກໍບໍ່ໄດ້ມາຈັກເທື່ອ ມີແຕ່ພະເອກພາເນາະ ຈະເປັນໄກນຳທ່ຽວ. ຕອນນີ້ພະເອກມາພໍດີເໝາະເຈາະ ຊິອອກມາທ່ຽວອາທິດໜຶ່ງ ພໍດີບັງເອີນພະເອກມາກໍເໝາະເຈາະເລີຍ ເໝາະເຈາະເລີຍ ກໍພໍດີເພິ່ນກໍເປັນໂຊເຟີພາ ເປັນໄກພານຳມາທ່ຽວນີ້ເລີຍ. ນີ້ກໍມາກັບນາງຝົນນີ້ນະ ນາງຈ້ອຍກໍຄາວຽກ ນາງກ້ອຍກໍຢາກມານຳແຫຼະ ນານິວນານຽງຢາກມານຳ ຢາກມານຳ ຢາກມານຳອີ່ຫຍັງ ຄາວຽກເດ້ ຂາດວຽກບໍ່ໄດ້ ບໍ່ມີຜູ້ປ່ຽນ. ຕອນນີ້ກໍຄືມາຖ້າຊື້ປີ້ ຮອດຄິວມາຊື້ປີ້ລະ. ກ່ອນຊິຊື້ປີ້ນີ້ ໂອ້ ລຽນຄິວຍາວພີ່ລູກພີ່ນ້ອງ. ເຂົາກໍວ່າ ໂອ້ ອັນ ອໍເດີ ອັນແບບວ່າຈອງນຳອອນລາຍແມ້ ຈັ່ງໄດ້ເຂົ້າໄວ. ເຮົາກໍບໍ່ໄດ້ຄິດຮອດເນາະ ບໍ່ເຄີຍມາເດ້ນະ ກໍບໍ່ໄດ້ຈອງນຳອອນລາຍຈັກເທື່ອ ຫາກະມານີ້ ກໍເລີຍແບບມາຕາມຄິວແບບນີ້ແຫຼະ ກໍເລີຍເສຍເວລາຫຼາຍເຕີບພີ່ນ້ອງ. ປີ້ VIP ທີ່ວ່າບໍ່ໄດ້ລໍຄິວເຂົ້າຊົມນັ້ນຊົມນີ້ນະພີ່ນ້ອງ ກໍຄື 350 ເດີ. 350 ນີ້ ຄືວ່າຈະຜ່ານເຂົ້າໄປແບບງ່າຍໆເລີຍຫັ້ນນະ ນີ້ນະ ກໍຈະປະມານນີ້. ຄືສັນຍາທີ່ສາມຄົນນີ້ກໍພະເອກກໍຊື້ເປັນປີ້ທຳມະດາ ທຳມະດາກໍຄືໄດ້ລຽນຄິວນັ້ນເອງເນາະ. ຫຼັງຈາກໄດ້ປີ້ແລ້ວກໍສະແກນເຂົ້າໄປແຕ່ລະຄົນ ແຕ່ລະຄົນປະມານນີ້. ຫຼັງຈາກນັ້ນພວກເຮົາກໍກຽມລຸຍລະລາຍບັດນີ້. ນາງຝົນກໍ ໂອ້ຍ ຖືກໃຈເພິ່ນນັ້ນແຫຼະ ເຫັນເພິ່ນເຂົາຂາຍໝາກນອກຕອກແຕກ ກາຕູນ ອັນນັ້ນອັນນີ້ ເພິ່ນກໍຖືກໃຈແຮງ ອັນນີ້ກໍຢາກໄດ້ ອັນນັ້ນກໍຢາກໄດ້ວ່າຊັ້ນ. ແມ່ກໍວ່າ ໂອ້ຍ ມາຊື້ຢູ່ນີ້ມັນແພງໄດ໋ອີ່ຫຼ້າວ່າຊັ້ນ. ເພິ່ນກໍຢາກໄດ້ກາຕູນເດ້. ກໍເອົາ ອັນນະໂຍບາຍໃຫ້ອັນໜຶ່ງຊະວ່າຊັ້ນ ຊິເອົາຫຼາຍກໍບໍ່ໄດ້ໄດ໋ວ່າຊັ້ນ. ເພາະວ່າຢູ່ນີ້ມັນແນ່ນອນຢູ່ແລ້ວ ທຸກຢ່າງມັນຕ້ອງດັບເບິ້ນຢູ່ແລ້ວລາຄາເນາະ. ພວກຄົນກໍຕ້ອງມາຖ່າຍຮູບ ເອົາເຮັດຄືຮູບປັ້ນວ່າຊັ້ນ ເອົາຈັດໄປວ່າຊັ້ນ. ຕໍ່ມາພັນນີ້ກໍຈັດໄປ ຕ້ອງເຮັດຄືເພິ່ນໄດ໋ ມັນຈັ່ງເທ່ວ່າຊັ້ນເນາະ. ທຸກໆບ່ອນມັນກໍຈະມີແບບເອກະລັກຂອງມັນຫັ້ນແຫຼະ. ຄົນກໍຈະມາຖ່າຍຮູບ ນິຍົມຊົມຊອບເລາະ. ຕອນນີ້ຄົນມັນກຳລັງເລີ່ມຫຼັ່ງໄຫຼມາເທົ່ານັ້ນເດ້. ຍັງຄົນບໍ່ຫຼາຍເທື່ອ. ວ່າກໍສ່ຳນີ້ກໍຖືວ່າຫຼາຍແລ້ວນະເນາະ. ເຂົ້າໄປໃນພຸ້ນແຮງຫຼາຍພີ່ນ້ອງເອີຍ ເພາະວ່າໄດ້ແຍ່ກັນຢູ່ຫັ້ນແຫຼະ. ປານມົດປານປວກ ຄືວ່າຫັ້ນແຫຼະ ຫຼາຍແທ້ຫຼາຍວ່າ. ໂອ້ ໂຊຊິມາໄດ້ນີ້ກໍສັນຍາ ທີ່ຈິງສັນຍາກໍຊິວ່າໄປມື້ນີ້ມື້ໜ້າຢູ່ ມັນບໍ່ແລ້ວຈັກເທື່ອ ສັນຍາກໍເລີຍຕັດສິນໃຈມາໃຫ້ມັນແລ້ວຊະນະ. ກໍເລີຍໄດ້ມາຊະແລ້ວ. ວັນນີ້ກໍບໍ່ເສຍດາຍແລ້ວວ່າ ໂອ້ ມີຄົນຈົ່ມວ່າໄປນັ້ນໄປນີ້ຍັງບໍ່ໄດ້ໄປ ໄປນັ້ນ ມື້ວັນນີ້ເຄີຍໄດ້ໄປແລ້ວບໍ່ ວ່າຊີ້ນີ້. ໄດ້ມາແລ້ວ ສົມອົກສົມໃຈແລ້ວ ໄດ້ຮູ້ໄດ້ເຫັນໝົດແລ້ວເນາະ. ກໍເລືອກໄປບັນເດີຈຸດເດັ່ນໆ ມັນຫັ້ນນະ ກໍເລືອກໄປຊີ້ນະ ປະມານນີ້ຫັ້ນນະ. ຖ້າວ່າອັນປີ້ແພງຫັ້ນນະ ໂຕ 350 ນີ້ ເຂົາເຈົ້າຈະມີອາຫານນະ. ເຮົາຈະສາມາດເອົາປີ້ໂຕນີ້ໄປຕໍ່ອາຫານກິນໄດ້ ເພາະວ່າຊິທີ່ເຂົາຂາຍອາຫານຢູ່ໃນນີ້ ເຮົາກໍສາມາດໄປແບບມາກິນ ແລ້ວກໍໄປເລາະຕໍ່ໄດ້ ຫຍັງປະມານນີ້. ມັນກໍຊິອາຫານທຳມະດາແຫຼະ ມັນກໍຊິບໍ່ໄດ້ອາຫານອັນສົມໃຈເຮົາດອກເສຍ ເພາະມັນເປັນແບບຄ້າຍໆ ອີ່ຫຍັງກໍ ຂອງວ່າງອີ່ຫຍັງໃຫ້ເຮົາປະມານນີ້ຫັ້ນແຫຼະ. ເພາະວ່າມັນແຖມມານຳປີ້ເດ້ຫັ້ນນະ. ແຕ່ທີ່ສຳຄັນກໍຄືບໍ່ໄດ້ລຽນຄິວຫັ້ນແຫຼະ. ນາງໂພສວ່າມາຮອດປຶບ ກໍເບິ່ງຂໍມາເລາະເບິ່ງຂອງອື່ນກ່ອນວ່າຊັ້ນ. ກໍໄດ້ຕິດແນວໂຊນນີ້ລະ. ສຸດທ້າຍເພິ່ນກໍໄດ້ໂຕໝີມາໂຕໜຶ່ງ. ນາງກໍມັກແຮງໂຕໝີໂຕນີ້ແຫຼະ. ໝີໂຕເດີ ໝີອັນ ມີນຽມຫັ້ນນະ ຢູ່ໃນໜັງມີນຽມຫັ້ນແຫຼະ. ອັນນີ້ກໍຢາກໄດ້ ອັນນັ້ນກໍຢາກໄດ້ວ່າຊັ້ນ. ສຸດທ້າຍເພິ່ນກໍ ຢາກໄດ້ເກີບ ຢາກໄດ້ຫຍັງກໍບໍ່ໄດ້ເນາະ. ສາວຈັນກໍເລີຍອະນຸຍາດໃຫ້ເອົາອັນດຽວວ່າຊັ້ນ. ສະນັ້ນເຮົາກໍໄປລຸຍຕໍ່ເບິ່ງແມ ມີແຕ່ຂອງໜ້າຮັກໜ້າຮັກນີ້ນະ ເຮັດໃດຈະບໍ່ຢາກໄດ້ເນາະ. ກໍໄດ້ເຈີເດັກນ້ອຍແຮງແລ້ວ. ຫຼັງຈາກເຮົາມາແຕ່ລະບ່ອນແຕ່ລະໂຊນ ເພິ່ນກໍຈະມີການໂຊນັ້ນໂຊນີ້ແນວນີ້ແຫຼະພີ່ນ້ອງ. ເດັກນ້ອຍມັນມັກແຮງ ຖືກເຈີແຮງແນວນີ້ນະ. ຖ້າວ່າເຮົາຖ່າຍແນວນີ້ນະ ມັນກໍຄືບໍ່ຕື່ນເຕັ້ນເນາະ ປານໃດ ສ່ຳເຮົາມາເຫັນຕົວຈິງເນາະ. ເຫັນບໍ່ ອັນນີ້ແມ່ນແບບຕົວຈິງຢູ່ໃນໜັງເລີຍ ປະມານນີ້ແຫຼະພີ່ນ້ອງ. ເຫັນບໍ່ ແມ່ມົດເລີຍແນວນີ້ນະ. ເຮົາກໍຈະເຂົ້າມາຖ່າຍຮູບ ແຕ່ວ່າຖ່າຍຮູບແຕ່ລະບ່ອນແຕ່ລະຈຸດ ມັນກໍຄືແບບວ່າຖ່າຍຟຣີເດີພີ່ນ້ອງເດີ ເພາະວ່າເຮົາຊື້ປີ້ມາປະມານນີ້ແລ້ວ ມັນກໍຈະແບບ ເຂົາກໍຈະແບບເຮັດໃຫ້ມັນແບບວ່າເລີ່ມມີສີສັນຂຶ້ນປະມານນີ້ນະ. ເຫັນບໍ່ ກາຕູນໃນໜັງກໍຈະເຮັດໃຫ້ເຮົາມາທັກທາຍ ແລະ ມາລົມກັບສິ່ງໜັງທີ່ວ່າເຮົາມັກ ເຮົາຕິດຕາມມາ ແລ້ວມາເຫັນເທື່ອນີ້ແລ້ວມັນຕື່ນເຕັ້ນເດ້ພີ່ນ້ອງ. ຕື່ນເຕັ້ນດີ ເຈີກະຈຶກກະຈືນກັບອັນສິ່ງທີ່ເຮົາຕິດຕາມມາ ເຮົາໄດ້ມາເຈີແບບນີ້ເນາະ ກໍຄືພວກໜັງຮໍລີວູດອັນນີ້ທີ່ມານີ້ນະ. ອັນນີ້ແຫຼະກໍຄືຮໍລີວູດນັ້ນເອງແລ້ວນະພີ່ນ້ອງເນາະ. ແຕ່ວ່າຊິເຂົ້າໄປບ່ອນເຂົາສະແດງໜັງແທ້ໆຫັ້ນ ຍັງບໍ່ໄດ້ໄປຮອດເທື່ອ. ຄ່ອຍເລາະທະຍອຍທະຍອຍໄປເທື່ອລະໜ້ອຍແບບນີ້ລະ. ຄັນມີເວລາກໍຊິແບບເລາະໄປອີກຫັ້ນນະ ເລາະໄປໃຫ້ມັນທົ່ວທຸກຈຸດທຸກມຸມເລີຍ. ແຕ່ສາວຈັນກໍຍັງບໍ່ໄດ້ໄປຮອດປານນັ້ນເນາະ ກໍຄືວ່າຫັ້ນແຫຼະ ໄປປະມານ 10 ເປີເຊັນເທົ່ານັ້ນ ແລ້ວກໍເມື່ອຍແລ້ວພີ່ນ້ອງ. ກໍຈົນຄ່ຳແລ້ວເດ້ ມາຮອດນີ້ກໍ 11 ໂມງ ເລາະໄປເລາະມາກໍຈົນເກືອບຈັກໂມງ 5-6 ໂມງພຸ້ນເດ້ ເລາະແທ້ເລາະວ່າ ກໍຍ່າງຢູ່ວັບໆເດ້ ເຂົ້ານັ້ນອອກນີ້ ເຂົ້ານີ້ອອກນັ້ນຢູ່. ກໍຖ່າຍຄລິບຖ່າຍຮູບໄປແຕ່ລະຍ່ານແຕ່ລະບ່ອນປະມານນີ້ແຫຼະພີ່ນ້ອງ. ໂອ້ ມັນກະຄຸ້ມຄ່າເດ້ພີ່ນ້ອງ ຄຸ້ມຄ່າອີ່ຫຼີ ຄຸ້ມຄ່າປີ້ຫັ້ນນະ ຊິວ່າໄປ. ຕອນເຮົາບໍ່ໄປ ເຮົາກໍຄິດວ່າ ໂອ້ ປີ້ມັນແພງ ມັນແພງ ຊີ້ຫັ້ນນະເນາະ. ແຕ່ວ່າໄດ້ເຂົ້າມາອີ່ຫຼີແລ້ວມັນບໍ່ໄດ້ແພງນະພີ່ນ້ອງ ເພາະວ່າໃຫ້ເຮົາເລາະນີ້ຈົນແບບວ່າເມື່ອຍ ຈົນແບບວ່າເຮົາຈົນໄປບໍ່ລອດເລີຍຫັ້ນນະ. ປະມານນັ້ນແຫຼະພີ່ນ້ອງ. ບໍ່ເຊື່ອລອງມາເບິ່ງເດີພີ່ນ້ອງເດີ. ຕອນບໍ່ມາຫັ້ນຫຼາຍປີນີ້ກໍຄິດວ່າ ໂອ້ ມັນແພງ ນີ້ກໍແພງ ນັ້ນກໍແພງ ກໍເລີຍບໍ່ໄດ້ມາຍ້ອນຈັກເທື່ອນີ້ແຫຼະ. ໃນທີ່ສຸດກໍມາສັກທີເນາະ ມາແລ້ວກໍ ໂອ້ ຄຸ້ມຄ່າ ໄດ້ເຫັນອັນດີໆ ອັນແປກໆ ເມີໆ ຫຼາຍອັນຫຼາຍແນວ ສິ່ງທີ່ເຮົາຢາກເຫັນ ໄດ້ເຫັນອັນທີ່ມັນດັງໆ ທີ່ເຂົາຮິດເຂົານິຍົມຊົມຊອບຢູ່ໃນໜັງ ຢູ່ໃນອັນອອນລາຍ ໂລກອອນລາຍ ຫຼືປະມານນີ້ຫັ້ນນະ. ນາງຝົນກໍແມ່ນ ໂອ້ຍ ມັນກະກະຈຶກກະຈືນ ຢາກໄປຂີ່ລົດທີ່ວ່າ ໂອ້ຍ ໝູນໆ ປິ່ນໆ ຕິວໆ ຫັ້ນແຫຼະເນາະ. ມັນກະຍົວະໃຫ້ແມ່ຂີ່ນຳ. ສາວຈັນກໍຮູ້ວ່າຂີ່ບໍ່ໄດ້ຢູ່ແລ້ວຫັ້ນນະເນາະ ກໍບອກວ່າແມ່ຂີ່ບໍ່ໄດ້ ຂະໜາດຂີ່ລົດທຳມະດາກໍຍັງເມົາແລ້ວເດ້. ຂີ່ລົດກໍເມົາ ຂີ່ຍົນກໍເມົາ. ບັດນີ້ແລ້ວກໍ ໂອ້ຍ ຝົນເພິ່ນກໍວ່າ ແມ່ມາຂີ່ແມ່ ວ່າຊັ້ນ ມັນບໍ່ໄດ້ ມັນບໍ່ໄວນະ ເພິ່ນວ່າຊີ້ ເຂົ້າໄປຄ່ອຍໆ ແລ້ວຄັກ ເພິ່ນວ່າຊີ້ນະ. ອັນນີ້ກໍ ໂອ້ ຄັ້ງແລກໃນຊີວິດເນີ. ທີ່ຈິງກະເຫັນເຂົາຂີ່ຫຼາຍຢູ່ ຂີ່ອັນຊິງຊ້າສະຫວັນບໍ ຂີ່ລົດອີ່ຫຍັງຄວາມໄວ ມັນປິ່ນ ມັນຂຶ້ນສູງຫັ້ນນະ. ສາວຈັນກະເຫັນເຂົາຂີ່ຢູ່ແຖວໃກ້ໆເຮືອນນີ້ນະ ແຕ່ກໍບໍ່ເຄີຍກ້າຂີ່ຈັກເທື່ອ ກໍຮູ້ວ່າຕົວເອງຂີ່ບໍ່ໄດ້ນີ້ ເຫັນບໍ່? ແລ້ວນີ້ກໍມາລຽນຄິວ ລຽນຄິວກໍປະມານ 30-40 ນາທີ ຄືວ່າຫັ້ນແຫຼະ. ແຕ່ວ່າແຕ່ລະບ່ອນກໍຈະມີພັດລົມແບບນີ້ເດີພີ່ນ້ອງເດີ ກໍຫາຍຫ່ວງວ່າຊິຮ້ອນອີ່ຫຍັງນະ. ມີພັດລົມຢູ່ທຸກຈຸດທຸກບ່ອນເລີຍ. ຕອນນີ້ກໍຄືວ່າມາລຽນຄິວ ແຕ່ເຮົາເບິ່ງແນວນີ້ມັນຄືບໍ່ໄວເນາະ ຕອນມັນຂຶ້ນເນາະ ວ່າຕອນມັນລົງຫັ້ນຕິ ຄໍຈົນຊິຂາດວ່າຊັ້ນ. ກໍລອງເບິ່ງຄັ້ງໜຶ່ງໃນຊີວິດວ່າຊີ້ ໂຕນີ້ແມ່ນໂຕນ້ອຍໄດ໋ນີ້ນະ. ນາງຝົນເພິ່ນກໍ ແມ່ ໂຕນີ້ມັນນ້ອຍຫຼອກ ມັນຄ່ອຍ ມັນບໍ່ເປັນເລີ ວ່າຊີ້ເນາະ. ໂອ້ ກໍຈັກຊິເທື່ອວ່າຂ້ອຍກໍເບິ່ງກໍຄືຂ້ອຍແທ້ໆເລີຍລະ. ບັດຕອນມັນລົງຫັ້ນຕິ ວ່າຊີ້ນະ. ອັນນີ້ກໍຕັດສິນໃຈມາ ເຂົ້າມານັ່ງເບິ່ງວ່າຊີ້. ຖາມວ່າຕອນຖ່າຍຫັ້ນໄດ້ບໍ່? ໂອ້ ຄັນໄດ້ຕອນຖ່າຍກໍຄັກໄດ໋ເນາະ ກໍຄືພະເອກເພິ່ນຈັບກ້ອງ ແລ້ວເພິ່ນລືມກົດ ເພິ່ນບໍ່ໄດ້ກົດກໍເລີຍບໍ່ໄດ້. ຕອນສາວຈັນຊິຕາຍ ຊິເປັນຊິຕາຍຍ້ອນ ປາຍ ຈົນເສື້ອຊິຂາດ ຂາຈົນສັ່ນບຶກໆ ລົງມາກໍຫົວຈົນຊິກຸດ ຈົນແບບປານຕາຍຜີຕາຍຊົງພີ່ນ້ອງ ປານຜີຕາຍຊົງ. ສາວຈັນກໍຫຼັບແທ້ຫຼັບວ່າເນາະ. ໂອ້ ຂີ່ບໍ່ໄດ້ລະ ເບິ່ງຄືຊິຕາຍນີ້ແຫຼະ ຂາກໍສັ່ນຢອກໆຢູ່ ຂີ່ບໍ່ໄດ້ ໄປບໍ່ເປັນເລີຍ ຫຼັບແທ້ຫຼັບວ່າ. ຊິຈ້າງເງິນໝື່ນເງິນແສນກໍບໍ່ຂີ່ນຳເນີແຫຼະວ່າຊີ້ ຄວາມຫຼັບຫັ້ນນະ. ຫຼັງຈາກນັ້ນກໍມາລຽນຄິວຖ້າ ກຳລັງຊິໄປ ເປັນເມືອງໜຶ່ງ ກໍຢູ່ໃນບໍລິເວນນີ້ແຫຼະ ເຂົາເອີ້ນວ່າເມືອງເຂົາຖ່າຍໜັງຫັ້ນແຫຼະ ພວກເຂົາຖ່າຍໜັງ ອັນນັ້ນ ໜັງດັງໆຫັ້ນແຫຼະ ໜັງໄດ້ລາງບອກລາງວັນ. ຫຼັງຈາກນັ້ນພວກເຮົາກໍລຽນຄິວຂຶ້ນມາລົດ ລົດນີ້ມັນມີຫຼາຍຄັນໄດ໋ພີ່ນ້ອງ ລົດນີ້ຫຼາຍໆຄັນ ແລ້ວກໍເພິ່ນຈະພາຂີ່ຄ່ອຍໆເລາະເມືອງຫັ້ນນະ ຄົນກໍລຽນຄິວຂຶ້ນມານີ້ ໂອ້ ບໍ່ແມ່ນງ່າຍເດ້ ກ່ອນເຮົາຈະມາລຽນຄິວຢູ່ນີ້ແຕ່ລະເທື່ອນະ ເຂົາຈະບອກວ່າເຮົາຈະໄປຂີ່ຕົວນີ້ ຈະລໍຖ້າປະມານຊົ່ວໂມງໜຶ່ງເດີ ຊົ່ວໂມງປາຍເດີ ແລ້ວເຈົ້າຈະໄດ້ອອກໄປ. ບາດນີ້ເຂົາເຈົ້າກໍຈະກະເວລາໃຫ້ເຮົາເລີຍວ່າເຮົາຖ້າໄດ້ບໍ່ ເຮົາຖ້າບໍ່ໄດ້ ເຮົາກໍໄປປ່ຽນໄປຫຼິ້ນຕົວໃໝ່ ໄປເບິ່ງຕົວໃໝ່ ປະມານນີ້ຫັ້ນເນາະ. ແລ້ວກໍເພິ່ນກໍຈະພາຂີ່ເລາະເປັນປະມານນີ້ເດີ. ອັນນີ້ກໍເປັນເຮືອນຊານບ້ານຊ່ອງ ຫຼືເປັນຕຶກ ຫຼືເປັນອາຄານ ເປັນບ່ອນທີ່ເຂົາເຈົ້າສະແດງໜັງ. ພໍໄປຮອດບ່ອນຈຸດສຳຄັນທີ່ວ່າເປັນສາກທີ່ເຂົາສະແດງໜັງ ທີ່ວ່າໄດ້ຮັບລາງວັນອອສກາ ໄດ້ຮັບອີ່ຫຍັງຫຍັງຫັ້ນແຫຼະເນາະ ຄືເຮົາເຫັນນັ້ນແຫຼະ. ແລ້ວເພິ່ນຈະຈອດອະທິບາຍວ່າ ໂຕນີ້ເປັນບ່ອນເພິ່ນຖ່າຍສາກໜັງໂຕນີ້ໂຕນີ້ເດີ ຊີ້ນະ. ແລ້ວເພິ່ນກໍຈະເປີດໜ້າຈໍໜັງໂຕນັ້ນໃຫ້ເຮົາເບິ່ງ ແລ້ວເພິ່ນກໍຈະອະທິບາຍວ່າ ບ່ອນນີ້ເປັນບ່ອນຖ່າຍ ບ່ອນນີ້ເປັນສາກ ບ່ອນນີ້ເດີ ເປັນບ່ອນເຂົາຍິງກັນສູ້ກັນ. ແລ້ວເພິ່ນກໍອະທິບາຍໃຫ້ເຮົາເບິ່ງ ເພາະເພິ່ນເປັນໄກເດ້ເນາະ. ກໍຈະປະມານນີ້ ຈະມີໜ້າຈໍນ້ອຍໆຢູ່ທາງໜ້າລົດຫັ້ນ ເຫັນບໍ່? ລົດນີ້ຈະຊ້ອນສົນໄປມາ ໄປມາ ໄປມາຢູ່ ແລ້ວເພິ່ນຈະພາເຂົ້າໄປບ່ອນມຸມທີ່ວ່າເປັນສາກວິດີໂອແບບນີ້ເນາະ ຈະແບບຄວາມຮູ້ສຶກເຮົາຈະຢູ່ໃນແບບສາກຕົວຈິງເລີຍ ແບບວ່າເປັນສຽງດັງແບບນີ້ຫັ້ນນະ. ສັນຍານກໍເລີຍ ມັນກໍແບບສຽວໆໜ້ອຍໜຶ່ງຫັ້ນແຫຼະພີ່ນ້ອງ ຄວາມຮູ້ສຶກຂອງເຮົາ. ແລ້ວກໍຕອນນີ້ແບບວ່າລົດນີ້ມັນຈະເຂົ້າໄປໃນຖ້ຳນະພີ່ນ້ອງ ເຂົ້າມາໃນຖ້ຳແລ້ວຈະເຮັດໃຫ້ແບບວ່າມັນສັ່ນສະເທືອນ ມັນກະອຶກກະທຶກນຶກນອງ ຄ້າຍໆກັບເຮົາຢູ່ໃນບັນຍາກາດຂອງປ່ານີ້ແຫຼະ. ມັນກໍຈະຍ້ວນໄປຍ້ວນມາ ກັບຄືກັບວ່າຄິງຄອງນີ້ມັນກຳລັງຊິຄາບເຮົາ ມັນກຳລັງຊິຖິ້ມເຮົາ ອີ່ຫຍັງປະມານນີ້ຫັ້ນນະ ແບບວ່າຮູ້ສຶກໄດ້ເລີຍຊີ້ນະ ແບບ ໂອ້ ເດັກນ້ອຍກໍແຂກຍາວໆຢູ່ໃນລົດຫັ້ນແຫຼະ ແບບມັນກໍສຽວຫັ້ນແຫຼະເນາະ ຄືເຮົາໄປການຫຼິ້ນເກມ ຄືເກມນີ້ນະພີ່ນ້ອງ ສຽງມັນຄ່ຳ ມັນຄວນ ມັນດັງໆ ຢູ່ໃນຖ້ຳ ອີ່ຫຍັງປະມານນີ້ນະ. ໂອ້ ຂ້ອຍບໍ່ເຄີຍໄປຈັກເທື່ອນີ້ ກໍຊິຫົວໃຈວາຍແລ້ວພີ່ນ້ອງ ເຫັນບໍ່? ຄວາມຮູ້ສຶກຕອນນີ້ມັນກໍຄືຕົກເຫວ ເຫັນບໍ່? ເວລາຕົກເຫວນີ້ລົດມັນກໍລົງໄປນຳຈັ່ງຊີ້ ມັນກໍເຮັດໃຫ້ເຮົາແບບສຽວນະພີ່ນ້ອງ. ກໍຄືເຮົານີ້ຕົກລົງໄປໃນຫຸບເຫວ ກໍຄືໃນໜັງເລີຍວ່າຊັ້ນຊະພີ່ນ້ອງ. ໂອ້ ກໍຮູ້ສຶກວ່າຜູ້ເລີຫົວໃຈວາຍນີ້ກໍບໍ່ໄດ້ເດີພີ່ນ້ອງເດີ. ແນວນີ້ມັນແບບສຽວເບິ່ງແມ ລົດນີ້ມັນປິ່ນໄປປິ່ນມາຢູ່ຫັ້ນນະ ມັນເຮັດໃຫ້ເຮົາແບບຮູ້ສຶກໄດ້ເລີຍປະມານນີ້ລະພີ່ນ້ອງ. ມັນມືດໄດ໋ພີ່ນ້ອງ ມັນມືດຕື້ໆເລີຍປະມານນີ້ລະພີ່ນ້ອງ. ຫຼັງຈາກນັ້ນກໍປະມານໜຶ່ງ ແລ້ວກໍຈະຂີ່ຜ່ານອອກໄປອີກ ໄປຫາຈຸດອື່ນ ປະມານນີ້ລະພີ່ນ້ອງ. ແລ້ວກໍຈະມີບ່ອນ ມີນ້ຳໄຫຼ ຟ້າຮ້ອງ ອີ່ຫຍັງເຄິ່ງໆຄ້າງໆ ວ່າຊັ້ນເດ. ແບບວ່າໃນສາກອະ ມັນເປັນແບບນີ້ຫັ້ນນະ ເພິ່ນອະທິບາຍຊະຫຍັງກໍ ໂອ້ ກໍຄັກເດ້ພີ່ນ້ອງ. ເຮົາກໍບໍ່ໄດ້ມາເຫັນມາເຈີແບບນີ້ຈັກເທື່ອ ແບບອີ່ຫຼີ ອີ່ຫຼີນີ້ແຫຼະພີ່ນ້ອງ. ຟ້າຮ້ອງ ລົມບົກ ມັນຄືຈະຕົກມາໃສ່ເຮົານີ້ແຫຼະ. ແລ້ວກໍຈະມີໄຟ ມີລະເບີດ ອະເລີມາປະມານນີ້ແຫຼະ ສຽງກຸ້ງກັງກຸ້ງກັງຢູ່ພະນີ້. ສັນຍາກໍບັນລະຍາຍຊະລະອຽດເລີຍເນາະ ເຊິ່ງກໍຍັງເວົ້າເພື່ອຄົນທີ່ຍັງບໍ່ໄດ້ໄປຈັກເທື່ອຫັ້ນນະເນາະ. ກໍຄືສັນຍາມາຄັ້ງແລກນີ້ ສັນຍາກໍເລີຍມາເລົ່າສູ່ FC ຟັງ. ກໍຈະມີໄຟເດ້ ມີລະເບີດເດ້ ບັດນີ້ນະ. ຕູມຕາມ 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 ມັນແບບເຮົາຢູ່ໃນນີ້ຫັ້ນນະ ມັນເປັນອັນຄວາມຮູ້ສຶກເນາະ. ສັນຍາກໍຢາກໃຫ້ຄົນທີ່ວ່າຍັງບໍ່ທັນໄດ້ໄປຫັ້ນນະ ກໍຢາກໃຫ້ໄປລອງເບິ່ງສັກຄັ້ງເບິ່ງເດີພີ່ນ້ອງເດີ. ນີ້ເຫັນບໍ່ ສຽງໄຟຊັອດ ສຽງອະເລີກໍມີ ແບບວ່າເຫດການນີ້ເຮົາຈະໜີຈິອະເລີ ອະເລີກໍບໍ່ໄດ້ ປະມານນີ້ ເຮົາຕ້ອງໄດ້ຖ້າຟັງອະເລີຢູ່ປະມານນີ້. ອັນນີ້ແຫຼະກໍຄືສາກຂອງໜັງຮໍລີວູດນັ້ນ ເຫັນບໍ່? ດຽວນີ້ກໍນ້ຳຊິຖ້ວມມາເຊີເຮົາແລ້ວພີ່ນ້ອງ ມັນກໍຄືມາທັງມາເຊີເຮົາອີ່ຫຼີເລີຍ. ໂຕນີ້ມັນເປັນແທ້ໆເດີ ບໍ່ແມ່ນໜ້າຈໍເດີ. ໂຕນີ້ແມ່ນວ່າອຸປະກອນຈິງ ແລ້ວກໍນ້ຳຈິງ ແລ້ວກໍມັນກໍທັງມາເຊີເຮົາ ແລ້ວເຮົາກໍປຽກເດ້ ມັນກໍປຽກຕີນເຮົາໄດ້ນີ້ນະ. ມັນກໍທັງເຂົ້າມາເຊີ ມັນແຮງໄດ໋ພີ່ນ້ອງ. ມັນຢູ່ໃນຈໍ ມັນບໍ່ແມ່ນໃນຈໍເດ້ ອັນນີ້ມັນແທ້ໆເລີຍເດນີ້ນະເນາະ. ແຕ່ວ່າກ່ອນຊິມາແບບນີ້ນະ ເຂົາເຈົ້າກໍອະທິບາຍກ່ອນເດີວ່າ ເຂົ້າມາແລ້ວມັນຊິເປັນແບບນັ້ນແບບນີ້ເດີ ແລ້ວຈະມີນ້ຳອອກມາແບບນັ້ນແບບນີ້ເດີ. ຫຼັງຈາກອອກຕອນນັ້ນກໍອອກມານີ້ເນາະ ມາເບິ່ງໂຕປານີ້ເນາະ. ປານີ້ກໍມັນເປັນປາຈຳລອງຊື່ໆເດ້ ແບບມັນກິນຄົນ ເຫັນບໍ່? ເຫັນຄົນກິນແລ້ວກໍເລືອດສະເລືອດຊາຍອອກ ອີ່ຫຍັງປະມານນີ້ນະ. ແບບ ແບບຄືແທ້ໆເລີຍນະພີ່ນ້ອງ ໂຄດຄືເລີຍ ໂຄດນຽນເລີຍ ອີ່ຫຍັງປະມານນີ້ນະ. ແຕ່ເສຍດາຍສັນຍັງຢູ່ໄກເນາະ ຢູ່ໄກທີ່ວ່າເຫັນໂຕປາສະຫຼາມໂຕໃຫຍ່ໆທີ່ມັນກຳລັງມາສວບ ມັນກໍມາອ້າປາກສວບໃສ່ເຮົາ ອີ່ຫຍັງປະມານນີ້ນະ. ຜູ້ຄົນຢູ່ໃນລົດອັນກໍ ໂອ້ ກຣີດແທ້ກຣີດວ່າ ແຄກແທ້ແຄກວ່າ ແລະ ສຸດຊີວິດເລີຍຫັ້ນແຫຼະພີ່ນ້ອງ. ແລະແລ້ວນີ້ກໍແມ່ນອີກສາກໜຶ່ງເນາະ ທີ່ວ່າເພິ່ນກໍມາຈອດໃຫ້ເບິ່ງວ່າ ໂຕນີ້ກໍຈະເປັນສາກທີ່ເຂົາສະແດງໜັງ ທີ່ຈະເປັນແບບວ່ານ້ຳປ່າໄຫຼຫຼາກໄຫຼເຂົ້າມານະພີ່ນ້ອງ. ທຸກຄົນກໍຈື່ຈຸດຈື່ຈໍ ກຳລັງເບິ່ງນ້ຳທະລັກມາຫັ້ນນະ. ເພິ່ນກໍ ອັນນີ້ເຂດຝົນຕົກເດີ ວ່າຊີ້ນະ. ເພິ່ນກໍຈະຖ່າຍໃຫ້ເບິ່ງວ່າ ໂຕນີ້ເປັນຝົນຕົກ ແລ້ວກໍເປັນຟ້າຮ້ອງຟ້າແຜ່ຝົນລົມມາ ຫຼືປະມານນີ້. ເຫັນບໍ່ ນ້ຳກໍກຳລັງໄຫຼຊົ່ວເຂົ້າມາໃສ່ເຮົາ ອີ່ຫຍັງປະມານນີ້ແຫຼະ. ອັນນີ້ແຫຼະກໍຄືສາກທີ່ວ່າ ອັນໃນໜັງຫັ້ນນະພີ່ນ້ອງ ນີ້ຈະເປັນປະມານນີ້ເດີ. ອັນນີ້ກໍເປັນເຮືອນແທ້ ເຫດການແທ້ ພູຜາປ່າໄມ້ແທ້ ນ້ຳແທ້ຫັ້ນແຫຼະ. ເພິ່ນກໍປ່ອຍນ້ຳຊົ່ວມາໃສ່ເຮົາຢູ່ນີ້ແຫຼະ ເຫັນບໍ່? ມັນກໍໄຫຼໄປແບບນີ້. ອັນນີ້ກໍຄືແຕ່ລະສາກ ແຕ່ລະສາກ ເຫັນບໍ່? ຝົນຕົກຟ້າຮ້ອງ ອັນເລີພວກນີ້ ເພິ່ນກໍມາເລາະເບິ່ງອັນນີ້ສົດໆຮ້ອນໆແນວນີ້ເລີຍເດີພີ່ນ້ອງເດີ. ກໍຮັບຮອງວ່າຄັກແນ່ນອນເນາະ. ແລ້ວກໍເມືອງນີ້ກໍຄືສຳລັບເມືອງທີ່ວ່າ ນັ້ນນີ້ແຫຼະ ເຂົາຖ່າຍໜັງນະ. ເມືອງນີ້ກວ້າງໆ ເຍີໆນີ້ນະ. ມັນເຍີອີ່ຫຼີຫັ້ນແຫຼະພີ່ນ້ອງ. ເຮົາເລາະກໍຈົນວ່າເປັນຊົ່ວໂມງ 2 ຊົ່ວໂມງຫັ້ນແຫຼະ ຈັ່ງໄດ້ກັບຄືນໄປສູ່ໝ່ອງເກົ່າຫັ້ນນະ. ເຂົາກໍຈະບອກວ່າ ເຈົ້າເລາະເມືອງນີ້ນະ ມັນຈະໃຊ້ເວລາເທົ່ານັ້ນເທົ່ານີ້ເດີ ວ່າຊັ້ນ. ເຂົາກໍຈະມາວ່າ ໂອ້ ຈຸດນີ້ນີ້ມັນເປັນແບບນັ້ນແບບນີ້ເດີ ເຮືອນຫຼັງນີ້ນີ້ ມັນຈະມີແບບຄົນຜີບ້າ ອັນຢືນຢູ່ນີ້ເດີ ເຮັດສະແດງຄືໆປະມານນີ້ຫັ້ນນະ. ເຫັນບໍ່ ເຫັນບໍ່ ນີ້ກໍຈັບມີດຍິງໄປຍິງມາເລີຍຢູ່ນີ້ ແລ້ວຄົນກໍແຄກຂຶ້ນ ກໍຢ້ານອີ່ຫຍັງປະມານນີ້ຫັ້ນນະ. ເຫັນບໍ່? ກໍສະແດງແບບເຮັດຄືໆໜ້ອຍໜຶ່ງ ອີ່ຫຍັງປະມານນີ້ແຫຼະ. ນີ້ກໍຄືສາກຍົນ ສາກຍົນ ບາງທີເຂົາກໍຈະເຮັດແບບເປັນອາຍພຸ່ງອອກມາ ແບບວ່າມີລະເບີດບໍ່ ມີແປວໄຟອີ່ຫຍັງປູດຂຶ້ນມາ ແບບວ່າສະໄຕລ໌ແບບຍົນຕົກ ຍົນໄໝ້ ຍົນກຳລັງລະເບີດອີ່ຫຍັງປະມານນີ້ນະ. ແຕ່ວ່າມາມື້ນີ້ບໍ່ເຫັນມັນຂຶ້ນ ເພາະວ່າປົກກະຕິມັນຈະມີໄຟຂຶ້ນວ່າຊີ້ເນາະ ແຕ່ກໍບໍ່ຮູ້ ບໍ່ເຫັນເຂົາປ່ອຍອອກມາ. ແຕ່ວ່າອັນນີ້ມັນສາກຍົນແທ້ເດ້ ຍິນເຂົາວ່າເຂົາສາກຍົນແທ້ໄດ໋ວ່າຊີ້. ມັນກໍເປັນບ່ອນທີ່ວ່າໃຫ້ຄົນເບິ່ງຄົນຊົມນີ້ຍົນເຍີໄດ໋ນີ້ນະ. ປະມານນີ້ ນີ້ນະ ເຂົາກໍຊິພາເລາະໄປເລື້ອຍໆຫັ້ນແຫຼະ. ຄລິບນີ້ກໍຊິຍາວສົມຄວນນະພີ່ນ້ອງ ເຫັນບໍ່? ແລ້ວເຂົາຈະບອກວ່າບ່ອນນີ້ເປັນບ່ອນສະແດງໜັງໂຕຍົນ ຍົນນີ້ແຫຼະ ເຫັນບໍ່? ເຂົາກໍຈະຖ່າຍໃຫ້ເບິ່ງວ່າສາກໂຕນີ້ເດີ ຢູ່ນີ້ເດີ ຊິປະມານນີ້ຫັ້ນນະ. ນີ້ອະທິບາຍໃຫ້ເບິ່ງ ເຫັນບໍ່? ແມ່ນໂຕນີ້ນີ້ແຫຼະ. ນີ້ ເຮົາກໍເລີຍເຂົ້າໃຈເນື້ອເລື່ອງ. ບາງເທື່ອບາງໜັງນີ້ເຮົາກໍບໍ່ໄດ້ເບິ່ງເດ້ພີ່ນ້ອງເນາະ. ສະນັ້ນ ບາງຄົນທີ່ມັກເບິ່ງໜັງນະ ມັນຈະອິນ ມັນຈະຄັກ ແລ້ວມາເບິ່ງ ແລ້ວມາເລາະເບິ່ງແບບນີ້ ແລ້ວມັນຈະແບບຄັກອີ່ຫຼີຫັ້ນນະພີ່ນ້ອງ. ຂະໜາດສັນຍັງຄົນບໍ່ໄດ້ຕິດໜັງ ແບບວ່າເບິ່ງໜັງຄົນຂາວອີ່ຫຍັງນະ ສັນຍັງມາເບິ່ງ ສັນຍັງກໍຍັງມັກມາເລາະແບບນີ້ເນາະ. ຫຼັງຈາກນັ້ນເລາະລຽບຮ້ອຍແລ້ວ ພວກເຮົາກໍມາຕໍ່ກັນທີ່ບ່ອນເລັກນ້ອຍນີ້ແຫຼະ ບ່ອນເລັກນ້ອຍ ບ່ອນຫຼາຍໆຄົນ. ນາງຝົນກໍມາເຫັນມິນນຽມນະ ເພິ່ນມັກແຮງວ່ານີ້ນະ ເພິ່ນກໍຈະມາລຽນຄິວຖ່າຍຮູບກັບມິນນຽມນັ້ນເອງນີ້ເລີຍພີ່ນ້ອງເນາະ. ຖ່າຍຮູບນີ້ກໍຄືຖ່າຍຟຣີນະພີ່ນ້ອງເດີ. ນີ້ ຖ້າຜູ້ໃດຮ້ອນຫຼາຍກໍສາມາດເຂົ້າມາຫຼິ້ນນ້ຳຢູ່ນີ້ໄດ້ເລີຍເນາະ. ຫຼັງຈາກນັ້ນກໍຈະມາເລາະເບິ່ງຊົມບອກຊົມວິວ ເຫັນບໍ່ ຜູ້ຄົນຂີ່ລົດ ໂອ້ຍ ສັນຍັງອັນຊິຕາຍ ຂີ່ນຳບໍ່ໄດ້ລະ ເບິ່ງແຕ່ເທື່ອດຽວນີ້ກໍເກືອບຕາຍແລ້ວວ່າຊັ້ນ. ເຫັນບໍ່ ກວ້າງໆ ທີ່ເຮົາເຫັນສຸດສາຍຕານີ້ ມັນກໍຍັງເປັນບໍລິເວນຂົງເຂດທີ່ວ່າແມ່ນໂຕນີ້ຢູ່ແຫຼະ ບ່ອນສະຕູດິໂອໃຫ້ເຮົາທ່ຽວຢູ່ນັ້ນລະພີ່ນ້ອງ. ເຍີແທ້ເຍີວ່າໄດ໋ນີ້ນະ. ນີ້ນາງຝົນກໍຮອດຄິວເພິ່ນມາຖ່າຍກັບມິນນຽມແລ້ວ ເພິ່ນຊິໄຮຟາຍວ່າຊັ້ນ ໄຮຟາຍບໍ່ໄດ້ແລ້ວ ມືເພິ່ນແຂງເນາະ ມືເພິ່ນຫົດບໍ່ໄດ້ວ່າຊັ້ນ. ນີ້ເພິ່ນມີແຕ່ອ້າໆມືຢູ່ແບບນີ້. ໜຶ່ງ ສອງ ສາມ ນີ້ ເພິ່ນກໍດີໃຈແຮງ ກໍມີຄົນຈະຖ່າຍຮູບໂດຍສະເພາະໃຫ້ ແຕ່ວ່າເອົາກ້ອງຂອງເຮົາເນາະ ເພິ່ນຈະມີມືກ້ອງປະຈຳໃຫ້ເລີຍ. ນີ້ກໍຄືອັນເດີນີ້ນະ ໄດໂນເສົາ ໄດໂນເສົາບໍ ຫຼືອັນເດີ ບໍ່ຮູ້ນຳເນີ. ອັນນີ້ແຕ່ສະໄໝນັ້ນເນາະ ຕອນລຸ້ນເກົ່າ ແຕ່ວ່າຄືໄດ໋ ເລື່ອງນັ້ນນີ້ ເດັກນ້ອຍນັ້ນມັກໆ ເຫັນບໍ່ ຜູ້ໃດກໍມາອໍມາແອຢູ່ນີ້. ຄືໄດ໋ ແລ້ວມັນກໍຍ່າງເປັນໄດ໋ນີ້ນະ ເພາະວ່າເຂົາຊື້ໄຜ່ເດ້. ຫຼັງຈາກນັ້ນສັນຍັງກໍເຂົ້າມາເບິ່ງອີ່ຫຍັງກໍມາມີຫັ້ນນະພີ່ນ້ອງ. ນາງຝົນກໍມາເບິ່ງມາມີວ່າຊີ້ເນາະ ມາເບິ່ງຜີຫັ້ນແຫຼະ. ວັນນີ້ເປັນວັນຜີເດີວ່າຊັ້ນ. ໂອເຄ ຄັນວ່າຜີຊື່ໆນັ້ນຊິມາເບິ່ງ ກໍເລີຍຢາກເຂົ້າມາເບິ່ງເນາະ. ປ້າ ເຂົ້າມາຍັງເກືອບຕາຍ ມັນເປັນປິ່ນ ມັນໝູນວິວໆ ຕົກເຫວ ຄືເຮົາເຂົ້າໄປໃນທ້ອງຂີ້ກະເດືອນນັ້ນນະພີ່ນ້ອງ. ໄປເຂົ້າໄປໃນທ້ອງຂີ້ກະເດືອນນັ້ນ ເກືອບຕາຍເລີຍພີ່ນ້ອງ. ສັນຍັງຈ້າງເງິນລ້ານໜຶ່ງ ສັນຍັງກໍບໍ່ເຂົ້າໄປອີກ. ມາຮອດແລ້ວ ສັນຍັງເມັດສະພາບ ເມັດສະພາບ ອັນເຮັດອັນເລີຍບໍ່ໄດ້ເລີຍ ວິນຫົວປວດຫົວປວດຫົວ ຊິໄປເລາະໄປທ່ຽວຕົງເໜືອ ກໍເລີຍຂໍກັບກ່ອນ ວ່າຊິຂໍກັບໄປພັກຜ່ອນກ່ອນ ໄວ້ໂຮງແຮມໂຮງເລີສາກ່ອນຊີ້ນະພີ່ນ້ອງ. ສັນຍັງບໍ່ເຄີຍຂີ່ຈັກເທື່ອ ອັນໝູນໆນັ້ນນະ ຂາຈົນຊິອອກພີ່ນ້ອງ ຈົນສັ່ນຈຶກໆໆ ຫົວເຈີກໍຈົນຊິບາຍພີ່ນ້ອງ. ຜູ້ເລີແບບເຈີບໍ່ແຂງພໍ ມັນບໍ່ເຂົ້າໄປກໍໄດ້ ເພາະວ່າມັນຍືດ ແບບຄືເຮົາຕົກເຫວ ຄືເຮົາກຳລັງຊິຕາຍ ຫຼືປະມານນີ້ນະ ຄວາມຮູ້ສຶກນະ. ແລ້ວສັນຍັງແບບແຂກບໍ່ຮູ້ບ້ານຮູ້ເມືອງເລີຍ ແບບຈົນກໍນໍລີ້ນໄກ່ຈົນຊິອອກຫັ້ນນະ ອັນຄວາມຢ້ານຫັ້ນນະ. ອໍ ແຕ່ວ່າກໍໄດ້ໄປໄດ້ຮູ້ແລ້ວ ເທື່ອໜ້າກໍແມ່ນລາບໍ່ຂີ່ອັນນີ້ວ່າຊັ້ນຊະເນາະ ຂີ່ບໍ່ໄດ້. ຖ້າເພິ່ນເປັນຫົວເຈີວາຍກໍຮູ້ວ່າຊັອກຄາທີ່ເລີຍ. ສັນຍັງກໍເກືອບນະ ນີ້ເກືອບຊັອກນະ ຄັນໄປຕື່ມອີກ 1 ນາທີກໍຊິຊັອກຕາຍລະ. ອັນນີ້ແຫຼະກໍຄືການມາທ່ຽວຮອລລີວູດນັ້ນເອງເນາະພີ່ນ້ອງ. ຄັ້ງໜຶ່ງໃນຊີວິດ ກໍຊິມີຄວາມວ່າຄວາມລົມນຳເພິ່ນລະວັນນີ້ນະ.